All right. Second time trying again. No, it's been a while since I did a live video. And so today, what I definitely want to, what I want to do is I want to bring you guys, hang on a second. Okay, let's send it here. Okay, I'm gonna bring on a guest. And let's see. Okay. ມື້ນີ້ເຮັດເປັນພາສາລາວເດີ. We're not doing it in English today, but we're gonna do ເປັນພາສາລາວກ່ອນເນາະ. ສະບາຍດີພໍ່ແມ່ພີ່ນ້ອງໝົດທຸກຄົນເນາະ. ກະດົນເຕີບລະ ບໍ່ໄດ້ ກະຖືວ່າດົນເຕີບລະ ມາລີບໍ່ໄດ້ມາເຮັດວິດີໂອອອກ ເພາະວ່າກະຢຸດພັກໄປໜ້ອຍໜຶ່ງ. ແຕ່ວ່າມື້ນີ້ຕື່ນເຕັ້ນ ຢາກມາແນະນຳນະ ແນະນຳໃຫ້ພໍ່ແມ່ພີ່ນ້ອງໄດ້ຮູ້ກັນກັບ ຮູ້ຈັກກັນກັບ ຄົນພິເສດ ມີຄົນພິເສດມາແນະນຳໃຫ້ພໍ່ແມ່ພີ່ນ້ອງໄດ້ຮູ້ຈັກກັນເນາະ. ເອົາວ່າສັ້ນໆເລີຍ ເອົາວ່າສັ້ນໆເລີຍ ມື້ນີ້ນີ້ມາລີນີ້ ໄດ້ ໄດ້ຂໍຮ້ອງສອງຄົນ ສາວສຸດສາວສອງຄົນນີ້ສຸດສວຍເລີຍແຫຼະ. ທັງເປັນ ນັກທຸລະກິດ ນັກທຸລະກິດ ໜ້າຕາງາມ ຄວາມສາມາດຫຼາຍເນາະ. ທັງລ່າ ແລ້ວກະແອລເລັກເນາະ ແລ້ວເພິ່ນກະເລີ່ມຕັ້ງທຸລະກິດຂອງຕົວເອງ. ທຸລະກິດນີ້ກໍຖືວ່າ ກຳລັງໄປໄດ້ດີ ກຳລັງໄປໄດ້ດີ ແລ້ວກໍເປັນນັກທຸລະກິດສອງຄົນທີ່ກຳລັງດັງຫຼາຍ. ດຽວນີ້ນີ້ ກຳລັງຄິດວ່ານີ້ອີກບໍ່ດົນກໍຊົງຊິມີຄວາມສຳເລັດຫຼາຍເນາະ. ບໍ່ວ່າດົນ ໃຫ້ເຈົ້າໂຕເພິ່ນໄດ້ແນະນຳຕົວເອງເລີຍ ເລີຍ. ໂດຍ ສະບາຍດີ ອັນ ລັດຕະນະ ອາເລັກ ສິລິວັດເດີ. ຜູ້ນັ້ນ ຜູ້ນັ້ນ ສິລິວັດ ໂດຍ ກັນອາເລັກກັບລ່າເນາະ. ໂດຍ ດຽວນີ້ອາໄສຢູ່ລັດໃດ? ຢູ່ Arkansas. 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 ແຕ່ວ່າທັງສອງ ແຕ່ວ່າທັງສອງນີ້ກໍຖືວ່າເປັນຄູ່ສົມລົດກັນເນາະ. ແມ່ນແລ້ວເນາະ. ແມ່ນແລ້ວເນາະ. ອັນນີ້ດຽວນີ້ ອັນນີ້ດຽວນີ້ຫັ້ນ ເອື້ອຍນ້ອງກັນ ເອົາ ໂອເຄ ໂອເຄ ມື້ນີ້ນີ້ ຢາກໃຫ້ນ້ອງທັງສອງຄົນນີ້ລອງ ເລົ່າໃຫ້ພໍ່ແມ່ ເລົ່າໃຫ້ພໍ່ແມ່ພີ່ນ້ອງເຮົາຟັງ ເພາະວ່າໃນສັງຄົມຄົນລາວເຮົານີ້ດຽວນີ້ບໍ່ສ່ວນຫຼາຍ ບໍ່ໃຄ່ຊິມາເຮັດທຸລະກິດກັນ ຫຼືວ່າຖ້າເຮັດທຸລະກິດກັນ ເປີດຮ້ານເນາະ ເປີດຮ້ານອາຫານ ສ່ວນຫຼາຍ ນອກນັ້ນ ນອກນັ້ນຫັ້ນກໍບໍ່ໃຄ່ມີນັກທຸລະກິດ ແຕ່ວ່າທຸລະກິດຂອງນ້ອງສອງຄົນດຽວນີ້ທີ່ກຳລັງໄປໄດ້ສວຍ ກຳລັງໄປໄດ້ງາມ ດຽວນີ້ນີ້ຢາກໃຫ້ພີ່ນ້ອງຟັງກ່ອນ. ກ່ອນອື່ນເອົາເວົ້າເລື່ອງວ່າ ເປັນລູກເຕົ້າ ເປັນລູກເຕົ້າເຫຼົ່າໃຜເນາະ ຢູ່ເມືອງລາວ ເກີດຢູ່ໃສເນາະ. ໂອເຄ ເລົ່າເນາະ ອັນນີ້ອັນນ່າ ເຮົາກະອົບພະຍົບມາຈາກລາວ ພໍ່ແມ່ກັບແມ່ຕູ້ເພິ່ນມາຕອນເຮົາອາຍຸ 9 ເດືອນ ຂ້າມຟາກມາ ແລ້ວເພິ່ນກໍໄປຢູ່ ໄດ້ຍິນເພິ່ນວ່າຢູ່ສູນນາໂພບໍ ຢູ່ຫັ້ນໄດ້ 2 ປີ ປະມານ 2 ປີ ແລ້ວກະເພິ່ນໄປຟີລິບປິນ ແລ້ວກະຊົ່ວຊິມາຮອດອາເມລິກາ ເຮົາກະອາຍຸໄດ້ 4 ປີລະ. ການມາຢູ່ອາເມລິກາ ການມາຢູ່ອາເມລິກາໄດ້ຈັກປີລະ? ອຸ້ຍ ຕອນນີ້ເຮົາອາຍຸ 35 ຕ້ອງໄດ້ໄລ່ເອົາ 30 ປີເນາະ ໄລ່ເອົາເດີ. ກະວ່າເພິ່ນມາຕົກຢູ່ Clovis New Mexico ຢູ່ຫັ້ນໄດ້ປະມານ 2-3 ເດືອນ ແລ້ວກະນ້າສາວທີ່ວ່າເພິ່ນມາກ່ອນຊວນເພິ່ນມາຢູ່ Arkansas ກໍເລີຍພາກັນຍ້າຍມາຢູ່ພີ້ ຍ້າຍມາຢູ່ພີ້ ກະປັກຫຼັກຖານຢູ່ນີ້ເລີຍ. ເຮົາຮຽນອະນຸບານຢູ່ນີ້ຈົນກວ່າເຂົ້າມະຫາໄລຢູ່ Arkansas ຮຽນປະລິນຍາຕີ ສາຂາ IT ແລ້ວກະຫຼັງຈາກນັ້ນກະເຮັດວຽກມາໄດ້ 10 ກວ່າປີ ຈົນກວ່າແບບອອກມາເຮັດ Institute. ກັນກະ ກັນກະ 30 ປາຍປີແລ້ວເນາະ. ແມ່ນລະ ເຖົ້າແລ້ວເດ້. ສຸປາວ່າເຖົ້າ ແລ້ວເນາະ ລ່າໄດ້ສັ່ງວ່າ ອັນລ່ານີ້ ອັນອົບພະຍົບ ອັນແມ່ຕູ້ຫັ້ນນະ ລາວລ້ຽງມາຕັ້ງແຕ່ນ້ອຍຈົນໃຫຍ່ ແລ້ວກະອາຍຸຮອດ 5 ປີຫັ້ນນະ ອັນລາວພາຂ້າມຟາກໄປຫາພໍ່ແມ່ ເພາະວ່າພໍ່ແມ່ໄປກ່ອນ ອັນບໍ່ຮູ້ເປັນຫຍັງເພິ່ນຕ້ອງໄປກ່ອນຫັ້ນ ແມ່ຕູ້ລາວ ອັນລາວລ້ຽງໄວ້ຕັ້ງແຕ່ນ້ອຍຈົນໃຫຍ່ ຈົນຮອດ 5 ປີ ແລ້ວກະໄປຢູ່ໄທ ຢູ່ແບບສູນນາໂພ ສູນໜອງຄາຍ ແລ້ວກະອີກສູນ ຫຼາຍສູນຢູ່ຫັ້ນ ຈົນຮອດ 5 ປີ ແລ້ວກະອັນອາຍຸ 9 ປີ ແລ້ວໄປຢູ່ຟີລິບປິນ 6 ເດືອນ ແລ້ວກະຕົກ Dallas ຕອນອາຍຸ 10 ປີເນາະ. ຢູ່ Texas ນີ້ ອັນມີຄຸນລຸງຜູ້ໜຶ່ງ ເຂົາເຈົ້າແບບປະກັນເຮົາມາຫັ້ນນະ ຢູ່ນຳລາວ 4 ປີ ແລ້ວກະຕອນອາຍຸ 13 ປີນີ້ແຫຼະ ແມ່ປ້າລາວວ່າ ອັນມີວຽກດີຢູ່ Arkansas ກໍເລີຍໃຫ້ອັນແມ່ກັບພໍ່ຍ້າຍມາຫັ້ນ. ເພິ່ນໃຊ້ກັນນຳເງິນມາເນາະ. ນຳເງິນມາ ນຳວຽກ ເພາະວ່າມັນອັນໃດທີ່ວ່າເຮັດງ່າຍ ກໍເລີຍມາ ແລ້ວກໍມາ ແລ້ວກໍອັນມາຢູ່ຫັ້ນຕັ້ງແຕ່ອາຍຸ 13 ປີ ແລ້ວກໍມາ university ຢູ່ Fayetteville ນີ້ ກໍໄປໂຮງຮຽນ ແລ້ວກໍໄດ້ປະລິນຍາຕີຄືກັນ ອັນສາຂາ ສອງໃບ ສອງໃບ ຜູ້ນີ້ໄດ້ສອງໃບ. ເປັນຄົນແບບມັກຮຽນໜັງສື ເພາະວ່າພໍ່ແມ່ວ່າເຮົາມາແລ້ວເຮົາດ້ອຍກວ່າໝູ່ ເຮົາຕ້ອງໄດ້ຕັ້ງໃຈຮຽນໜັງສື ກໍເລີຍແບບຕັ້ງໃຈທີ່ສຸດ. ຮຽນຫຍັງ? ແຕ່ວ່າຮຽນ International Business ກັບຫຍັງອີກແດ່ Transportation and Logistics ບໍ່ຮູ້ເວົ້າໃນພາສາລາວ. ຮຽນໄປທຸລະກິດເນາະ. ບໍ່ເຄີຍ. ໂອເຄ ຊັ້ນຈົບທຸລະກິດມາ ຜູ້ໜຶ່ງຈົບ IT ດ້ານຝ່າຍຄອມພິວເຕີ ປະມານນັ້ນລະເນາະ. ແລ້ວກໍແຕ່ງງານກັນຕອນໃດນີ້? 3 ປີກວ່າ. 3 ປີກວ່າລະ. 3 ປີກວ່າລະ. ແລ້ວບັດນີ້ ແລ້ວບັດນີ້ເຮົາມາຖາມເລີຍ ອັນ ຊັ້ນຂໍໃຫ້ ຊັ້ນຂໍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງດູວ່າ ອັນສິນຄ້າທີ່ວ່າດຽວນີ້ເຂົາເຈົ້າພາກັນຕັ້ງທຸລະກິດຢູ່ນີ້ ມັນເປັນແນວໃດ? ຊື່ຫຍັງກ່ອນ? ຊື່ຫຍັງກ່ອນ? ຊື່ບໍລິສັດນະ. ບໍລິສັດ Ninja Food. Well, no. ບໍ່ ອັນບໍລິສັດໃຫຍ່ເຮົາແທ້ຊື່ອັນ ສິລິວັດ Corporation ແຕ່ວ່າມັນເປັນບໍລິສັດນ້ອຍຂອງອັນນີ້ ຈະຊື່ວ່າ Ninja Food ໂຕນ້ຳ. ອັນນີ້ ແຕ່ວ່າສິນຄ້າຫັ້ນແມ່ນ Ninja Food. ແມ່ນແລ້ວ ແມ່ນແລ້ວ. ເອົາແບບວ່າລອງເລົ່າໃຫ້ພີ່ນ້ອງເຮົາຟັງວ່າມັນແມ່ນອີ່ຫຍັງ ສິນຄ້າໂຕນີ້ແມ່ນຫຍັງ? ມັນເປັນອັນນ້ຳຕຳບັກຫຸ່ງສຳເລັດຮູບເນາະ ເພາະວ່າພວກເຮົາເປັນຄົນແບບມັກກິນຕຳບັກຫຸ່ງຫຼາຍອີ່ຫຼີ ແລ້ວຕ້ອງໄດ້ກິນໄດ້ທຸກມື້ເລີຍ ແບບ ຄືແບບ ໃຫຍ່ມາແມ່ ໃຫຍ່ມາ ແຕ່ຕຳບັກຫຸ່ງທຸກມື້ ຕັ້ງແຕ່ເຮົາມາຕິດ ກິນໄດ້ທຸກມື້ອີ່ຫຼີ ມັນເປັນແບບເຮົາຕ້ອງໄດ້ມີເຂົ້າໜຽວ ແລ້ວຕຳບັກຫຸ່ງ ແລ້ວກະມີຊີ້ນ ຫຼືວ່າມີປີ້ງ ມີຫຍັງຫັ້ນນະ ແລ້ວມັກ ເລີຍແບບເຮັດນ້ຳຕຳບັກຫຸ່ງມາ ມັນມີສາມ ສາມລົດ ສາມ ມື້ນີ້ມີແຕ່ສອງລົດ ຫາກມື້ນີ້ມີແຕ່ສອງ ໃນນີ້ມີລົດ mild ກັບ medium ຫາກ medium ບໍ່ໄດ້ເອົາມາໂຊມື້ນີ້. ເອົາໂຕເຜັດ ເອົາໂຕເຜັດປານກາງ ແລ້ວກະໂຕທີ່ເຜັດສຸດໆເລີຍເນາະ. ໂອເຄ ໂອເຄ ຊັ້ນໝາຍຄວາມວ່າຍ້ອນວ່າໃຫຍ່ມານຳ ເປັນຄົນລາວຈັ່ງໃດກໍຕ້ອງກິນຕຳບັກຫຸ່ງ ແລ້ວບັດນີ້ກໍເລີຍມີຄວາມຄິດອອກມາວ່າຊິມາເຮັດສິນຄ້າໂຕນີ້ອອກມາຂາຍ. ກໍຄື 3 ປີກ່ອນ ອັນແມ່ນລະ ຄືແບບວ່າ ອັນໃດກໍທີ່ວ່າເພິ່ນວ່າໄປງານໃດເພິ່ນກໍມີແຕ່ເຂົ້າເຮືອນຄົວ ແລ້ວຕ້ອງເຮັດຕຳບັກຫຸ່ງໃຫ້ໝູ່ກິນ. ມີແຕ່ເຮົາເຮັດຢ່າງດຽວ ເພາະວ່າໝູ່ບໍ່ຮູ້ເຮັດແມ່ນບໍ່ ເຮົາກໍເລີຍວ່າຄັນມີນ້ຳຕຳບັກຫຸ່ງສຳເລັດຮູບຫັ້ນນະ ຜູ້ໃດກໍເຮັດໄດ້ແມ່ນບໍ່ ກໍເລີຍວ່າ ເພິ່ນຈະບໍ່ໄດ້ຕິດຢູ່ໃນຄົນຄົວ ຄັນມີຫັ້ນນະ ບາງເທື່ອເຮົາກໍຕ້ອງໄດ້ອອກມາສຸງສິງນຳຄົນອື່ນໄດ້ ລະແບບຄິດສູດຂຶ້ນມາ. ແລ້ວແບບມື້ໜຶ່ງແບບເປັນໄອເດຍຂຶ້ນມາຊື່ໆ ມື້ໜຶ່ງແບບ 3 ປີກ່ອນນີ້ເພິ່ນເປັນໄອເດຍຂຶ້ນມາແບບວ່າ ອຸ້ຍ ຢາກມີແບບນ້ຳຕຳບັກຫຸ່ງສຳເລັດຮູບເດ້ ເຮົາຈຶ່ງແບບວ່າບໍ່ຕ້ອງໄດ້ຕິດຢູ່ໃນເຮືອນຄົວ ຢາກໄປພາຕີ້ນຳໝູ່ ຢາກມ່ວນນຳໝູ່ ຫຍັງຊີ້ນະ ຟັງເພງຫຍັງສຸງສິງນຳໝູ່ຫັ້ນນະ. ກໍເປັນໄອເດຍແລ້ວໄປຕິດຄ້າງໄວ້ກ່ອນ ຈົນກວ່າອີກ 3-4 ເດືອນມາ ແລ້ວເຮົາກໍມາລອງແບບຕອນມື້ນັ້ນເຊັງ ສ່ວນຫຼາຍໄອເດຍມັນຈະເກີດຂຶ້ນມາຕອນເຮົາເຊັງ ກໍເລີຍເຊັງ ກໍເລີຍແບບເອົາມາເຮັດລອງເບິ່ງວ່າມັນຊິເປັນໄປໄດ້ບໍ່ ອີ່ຫຍັງຊີ້ ເຮົາກໍມາເຮັດສູດລອງເບິ່ງ ແລ້ວເຮົາກໍວ່າ ຄັນລະ ຂ້ອຍວ່າໄດ້ເດ້ ລອງມາຊີມເບິ່ງບໍ ຈັ່ງຊີ້ ເພິ່ນກໍມາ ເພິ່ນວ່າ ແມ່ນອີ່ຫຍັງ ແມ່ນອີ່ຫຍັງ ລອງມາຊີມເບິ່ງ ເຮົາວ່າໄດ້ເດ້ນີ້ ພໍຂາຍອອກຢູ່ເດ້ນີ້. ເຮົາກໍຊີມເບິ່ງ. ແລ້ວສ່ວນປະກອບສູດມັນຫັ້ນນະ ສູດຂອງອັນນັ້ນຫັ້ນ ແມ່ນຜູ້ໃດເປັນຄົນຄິດອອກມາ? ເອົາ ລາເປັນຄົນແບບມັກເຮັດໃຫ້ກິນ ຮັກຜູ້ນີ້ແບບເປັນຄົນເຮັດ ເພາະວ່າເຮົາຄາວຽກເຮັດ corporate ແມ່ນບໍ່ ມື້ນັ້ນອັນ corporate ບາງເທື່ອອາທິດໜຶ່ງເຮົາຕ້ອງໄດ້ busy ແລ້ວເຮົາເຮັດວຽກ 70 ຊົ່ວໂມງຈັ່ງຊີ້ນະ ເຮົາກໍຄາວຽກ ແລ້ວເຮົາແບບມີ deadline ແມ່ນບໍ່ ລາວກໍແບບມີຫຍັງເຮັດ ລາວກໍວ່າ ໂອ້ຍ you know ລອງເຮັດເບິ່ງກ່ອນບໍ ລາວກໍເຮັດນັ້ນເຮັດນີ້ ລາວກໍລອງສູດນີ້ເນາະ ສູດນີ້ ເພາະວ່າລາວເປັນຄົນແບບມັກເຮັດ business ຢູ່ແລ້ວ ຕັ້ງແຕ່ນ້ອຍຈົນໃຫຍ່ ແບບມັກຕ້ອງໄດ້ຂາຍຂອງ ຂາຍນັ້ນຂາຍນີ້ ອັນກ່ອນຊິເຈີ Ninja Food ກໍລອງ ຫຼາຍຢ່າງເນາະ ລອງເຮັດ business ຫຼາຍຢ່າງ ເຮັດ e-cigarette ທັງຊິເຮັດແບບເບຍ ຊິເຮັດອັນຂາຍແບບ freight forwarding freight forwarding ຫຼາຍແນວ ລາວຕັ້ງມັກແບບເຮັດ entrepreneur ຕັ້ງແຕ່ນ້ອຍຈົນໃຫຍ່ຢູ່ແລ້ວ. ຂາຍມາແຕ່ນ້ອຍຈົນໃຫຍ່. ຕັ້ງແຕ່ນ້ອຍກໍແບບໄປໂຮງຮຽນກໍຕ້ອງໄດ້ເອົາແບບ ເອົາຂະໜົມມາຂາຍ ຫຼືວ່າເອົາສໍມາຂາຍໃຫ້ໝູ່ຈັ່ງຊັ້ນນະ ກໍຕ້ອງມັກ. ຂ້າງໆແບບ ຄົນໜຶ່ງກໍມີຫົວການຄ້າ ຄົນໜຶ່ງກໍເປັນຝ່າຍທີ່ແບບວ່າເຮັດໜັງສື ແລ້ວບັດນີ້ຕອນເລີ່ມ ແລ້ວບັດນີ້ຕອນເລີ່ມເຮັດໃໝ່ໆຫັ້ນ ອັນນ່າ ເອົາໄປຂາຍແບບໃດ? ອຸ້ຍ ເຮົາເລີ່ມແບບ ອັນ ກ່ອນເຮົາກໍຂາຍ ເອົາໃຫ້ໝູ່ກິນກ່ອນ ໃຫ້ໝູ່ຊີມ ໃຫ້ພີ່ນ້ອງຊີມ ແລ້ວບັດນັ້ນເຮົາກໍຄ່ອຍຂະຫຍາຍອອກ ເລີ່ມເຮັດໜັງສື ແລ້ວກໍເຮັດເວັບໄຊ ເຮັດອີ່ຫຍັງ ແລ້ວກໍມີຮ້ານແບບນັ້ນນະ ແບບຄ່ອຍໆ ເຮັດໜັງສືໝາຍເຖິງລົງທະບຽນ ລົງທະບຽນ ລົງທະບຽນ ເຮັດ business ເຮັດແບບເປັນຊື່ແບບ manufacturing like officially ເຂົາບໍ່ຮູ້ວ່າ ແບບຕໍ່ state ຫັ້ນນະ ຖາມເພິ່ນວ່າ ພວກຂ້ອຍຢາກເປັນ manufacturing ຕ້ອງໄດ້ເຮັດແນວໃດແດ່ ແລ້ວເຂົາເຈົ້າກໍແນະນຳວ່າ ໂອເຄ ຄັນເຈົ້າເປັນ manufacturing ຕ້ອງໄດ້ເອົາ business license ແລ້ວເຈົ້າຕ້ອງໄດ້ແບບ ອັນ get your facility approved ຫັ້ນນະ ເຮົາກໍ ອໍ ໝາຍເຖິງແບບວ່າເຮົາຈະເປັນຜູ້ຜະລິດ ແມ່ນແລ້ວ ແມ່ນແລ້ວ ເປັນຜູ້ຜະລິດສິນຄ້າອອກມາ ແລ້ວຕ້ອງໄປລົງທະບຽນຂໍອະນຸມັດຈາກທາງການ ເປັນທາງການເນາະ ນຳວ່າຕ້ອງໄດ້ເຮັດແນວນີ້ແນ່ ເພາະວ່າຕອນແລກໆ ເຮົາກໍບໍ່ເຄີຍເຮັດມາກ່ອນແມ່ນບໍ່ ແບບເປັນແບບນີ້ ເຂົາເຈົ້າກໍແນະນຳ ເຂົາເຈົ້າກໍຊ່ອຍນະ ເພາະວ່າເຂົາເຈົ້າຢາກໃຫ້ເຮົາແບບປະສົບຄວາມສຳເລັດຫັ້ນນະ ເຂົາເຈົ້າກໍເລີຍແນະນຳ Especially ຢູ່ Arkansas ນີ້ ເຂົາຈະ push ແບບ ອີ່ຫຍັງເກາະ like small business. Yeah, small business. ເຂົາເຈົ້າສະໜັບສະໜູນຊຸກຍູ້ເນາະ ແມ່ນແລ້ວ ແລ້ວກໍ made in USA ຄືກັນ ເຂົາເຈົ້າ push ຂະໜາດ ສ່ວນຫຼາຍຄົນບໍ່ຢາກເຮັດເປັນ business ເພາະວ່າເຂົາເຈົ້າຄິດວ່າແບບມັນຍາກ ຫຼືວ່າຄົນຈະບໍ່ມີຄົນຊ່ອຍ ຫາກແທ້ໆ ແລ້ວກໍຖ້າເຮົາຢາກເຮັດລະ ເຮົາໄປຖາມລັດ ຖາມຄົນຢູ່ໃນລັດຫັ້ນ ເຂົາເຈົ້າຈະ ມີຄົນຊ່ອຍເຫຼືອຫຼາຍ ເຂົາເຈົ້າຈະແບບນິໄສດີ ແລ້ວກໍຊ່ອຍເຮົາໄປ ກໍຖາມ ກ້າໄປຖາມເຂົາເຈົ້າ. ເຮົາກໍໂທ ອີເມວຖາມເພິ່ນວ່າ ພວກຂ້ອຍຢາກຜະລິດນ້ຳຕຳບັກຫຸ່ງສຳເລັດຮູບນີ້ນະ ຕ້ອງໄດ້ເຮັດຈັ່ງໃດແດ່ ເພິ່ນກໍແນະນຳວ່າ ໂອເຄ ຢູ່ university ຫັ້ນມີ called nutrition food innovations team and then ລັດ actually or Alex ລາວ ອັນ ລາວກໍນັດ like ເຮັດອັນແບບ ໄປພົບເຂົາເຈົ້າ you know like ອັນ appointment ນຳເຂົາເຈົ້າ ແລ້ວເຂົາເຈົ້າກໍໂຊວ່າ oh actually they interviewed her. Yeah, they like ເຂົາເຈົ້າສຳພາດເຮົາ ເຮົາບໍ່ຮູ້ໂຕເລີຍວ່າເຂົາເຈົ້າສຳພາດເຮົາ ກໍເວົ້າແບບທົ່ວໄປວ່າແມ່ນຂອງ you know ແບບ ເຮົາ ອາຫານລາວ ເຂົາເຈົ້າ push ອາຫານລາວ ແລ້ວເຂົາເຈົ້າກໍຖາມວ່າ ເຈົ້າກໍຮູ້ຢູ່ວ່າເຮົາກຳລັງສຳພາດເຈົ້າຢູ່ໄດ໋ນະ ບໍ່ຮູ້ເລີຍ. ຊັ້ນກໍຖືວ່ານີ້ເປັນການຊຸກຍູ້ອາຫານລາວ ວັດທະນະທຳໄປໃນໂຕ ເພື່ອທີ່ຊິເອົາມາຈຳໜ່າຍເນາະ ມາຜະລິດເອງ ຈຳໜ່າຍເອງ ໃຫ້ຄົນຢູ່ອາເມລິກາໄດ້ກິນກັນ ແລ້ວບາດນີ້ ໃນຈຸດ ໃນຈຸດໃດທີ່ວ່ານ້ອງສອງຄົນຮູ້ສຶກວ່າປະສົບຄວາມສຳເລັດຂັ້ນທຳອິດເລີຍເນາະ ໃນຈຸດໃດ? ຕອນແລກກັບແມ່ນໃຜທີ່ວ່າເຂົາເຈົ້າຊີມແບບເປັນໝູ່ເປັນ family ຊີມ ເຂົາເຈົ້າກໍວ່າ ກໍແຊບ ເຮົາກໍໄດ້ ເຮົາກໍບໍ່ຢາກເຊື່ອເທື່ອ until like ມັນມີອັນ repeat customer ທີ່ວ່າກັບມາ ແລ້ວເຮົາຈຶ່ງເຊື່ອແບບ ມັນກໍໄປໄດ້ຢູ່ເດເນາະ you know. ແລ້ວກໍມີຊ່ວງໜຶ່ງພວກເຮົາແບບໄປລາວ ແລ້ວເຮົາຢຸດຜະລິດຫັ້ນນະ 2 ເດືອນ ແລ້ວກໍແບບ ມັນເປັນແບບ ເຂົາເຈົ້າວ່າ ເຂົາເຈົ້າວ່າ ເຮີ ຄືຢຸດ ແລ້ວເຂົາເຈົ້າແບບ ເພາະວ່າເຮົາກຳລັງເຮັດຮ້ານ ແບບ ຢູ່ chaos ໄປເລີຍນະ ກໍເລີຍວ່າ ໂອ້ ຄັນເຂົາເຈົ້າຢາກໄດ້ປານນີ້ ແລ້ວເຮົາຢຸດ 2 ເດືອນນີ້ ເຂົາເຈົ້າກິນຫຍັງກໍ ແມ່ນ ເຮົາຕ້ອງໄດ້ເຮັດຕໍ່ໄດ໋ນີ້ນະ ກໍເລີຍແບບກັບມາແລ້ວຕັ້ງໃຈເຮັດຕໍ່ເລີຍ. ແມ່ນ ໂອເຄ ຊິຖາມ ໂອເຄ ຊິຖາມອັນນີ້ເນາະ ຕອນທີ່ວ່າກ່ອນທີ່ເຮົາຊິຜະລິດອອກມາ ຊິລົງທະບຽນ ເຮົາກໍຕ້ອງລະບຸໄປວ່າ ສິນຄ້າຂອງເຮົານີ້ມີໂຕຫຍັງແດ່ ເຮົາໃສ່ຫຍັງແດ່ ແລ້ວຄົນລາວຊິຖາມວ່າ ອຸ້ຍ ອັນຕຳບັກ ຫຸ່ງ ຕຳບັກຫຸ່ງນະ ຕຳບັກຫຸ່ງກັບປາແດກ ກັບກະປິ ກັບຫຍັງ ມັນຊິເໝັນບໍ່ ມັນຊິສະອາດບໍ່ ອັນນີ້ມັນມີບັນຫາບໍ່? ແມ່ນ ກໍບໍ່ມີບັນຫາ ບໍ່ມີບັນຫາເດ້ ເພາະວ່າຄັນບໍ່ເໝັນມັນກໍບໍ່ແຊບ. ບໍ່ແຊບ. ບໍ່ ບໍ່ ແມ່ນ ສຳລັບຄົນລາວເຮົາເຂົ້າໃຈ ແຕ່ເວລາເຮົາໄປລົງທະບຽນນະ ເພາະວ່າຢູ່ອາເມລິກາເນາະ ເຮົາຊື້ສິນຄ້າອອກມາ ມັນກໍຕ້ອງຜ່ານ. ລາວຊີມເລີຍມື້ນັ້ນ ເລີຍ ມື້ນັ້ນເລີຍ ລາວກໍ ລາວວ່າ ໂອ້ ກໍແຊບຢູ່ໃດ໋ ເພາະວ່າລາວເຄີຍໄປກິນ ລາວກໍວ່າລາວກໍເຄີຍກິນ. ເຮົາກໍເຕືອນລາວກ່ອນວ່າ ມັນອາດຈະມີກິ່ນໜ້ອຍໜຶ່ງ ທີ່ວ່າຄົນຈະອາດຈະບໍ່ຄຸ້ນເຄີຍ ແຕ່ວ່າກິນແລ້ວມັນຈະແຊບ ລາວກໍວ່າ ໂອ້ ເປັນຫຍັງ ລາວຊີມອາຫານຫຼາຍຢ່າງ. ແລ້ວກໍອັນ ແລ້ວກໍເຮົາກໍເຄີຍມີໝູ່ຫຼາຍຄົນທີ່ວ່າບໍ່ເປັນຄົນລາວ ເຂົາເປັນຄົນຫວຽດ ຄົນອາເມລິກາ ແລ້ວກໍຄົນດຳ ຄົນຫຍັງ ເຂົາເຈົ້າກໍມາກິນກັນນະ ບາງເທື່ອເຂົາເຈົ້າຊີມເທື່ອແລກກໍວ່າ ມັນກໍເໝັນ ຫຼືວ່າມັນເຜັດໂພດ ແລ້ວກໍ 6 ເດືອນຜ່ານມາກໍວ່າ ອຸ້ຍ ຢາກກິນເດ້ ເຮັດໃຫ້ກິນແດ່ ແລ້ວເຂົາເຈົ້າກໍແບບດີໃຈໄປເລີຍຫັ້ນນະ. ແລ້ວ ແລ້ວບັດນີ້ເນາະ ໃນຈຸດນັ້ນຫັ້ນ ແລ້ວ ແບບເຮັດມາ ເຮັດມາໄດ້ຈັກປີແລ້ວກໍ ປີແລ້ວກໍ? 3 ປີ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 ນີ້ ຄືວ່າລູກຄ້າສ່ວນຫຼາຍຊິເປັນຄົນແບບໃດ ປະເພດໃດ? ເພາະວ່າຄົນລາວເຮົານີ້ຊິມັກເຮັດກິນຢູ່ບ້ານເອງເນາະ ໂດຍສະເພາະຕຳບັກຫຸ່ງ ມັນເປັນອາຫານທີ່ແບບວ່າທຸກຄົນຈະຕ້ອງໄດ້ຮູ້ເຮັດຫັ້ນນະ ແລ້ວເຂົາເຈົ້າກໍຊິວ່າ ໂອ້ຍ ເຮັດເອງກໍໄດ້ ບໍ່ຈຳເປັນຕ້ອງຊື້ນ້ຳຊອດນ້ຳຫຍັງ ແລ້ວລູກຄ້າຂອງເຈົ້ານີ້ ແມ່ນຜູ້ໃດ? ບາງເທື່ອກໍລູກຄ້າສ່ວນຫຼາຍຈະແມ່ນຄົນຫວຽດ ແລ້ວກໍຄົນລາວ ຂະເໝນ ໄທກໍມີ ແລ້ວກໍອີກຄົນ ຄົນອາເມລິກັນກໍມີ ຄົນດຳ ຄົນຂາວ ຄົນເມັກຊິກັນກັບມາຊາລີສກໍມີ ຫຼາຍ ເພາະວ່າມີໝົດ. ຫາກອັນ ສ່ວນຫຼາຍຄົນຈະວ່າ ຄົນລາວເຮັດກິນເອງ ຫາກຕຳບັກຫຸ່ງນີ້ນະ ມັນເຮັດໄດ້ຫຼາຍລົດເດ້ ບາງເທື່ອເປັນພັນໆລົດກໍມີ ເພາະວ່າອັນ ເຮົາມັກບໍ່ຄືກັນເນາະ ມັກບໍ່ຄືກັນ ໂຊ ເຮົາຈະເຮັດໄວ້ແບບວ່າ ເອ ບາງເທື່ອມື້ນີ້ເຮົາຢາກກິນລົດແບບນີ້ ບາງເທື່ອເຮົາຢາກກິນສົ້ມ ບາງເທື່ອເຮົາກິນເຄັມ ບາງເທື່ອຢາກກິນຫວານນະ ມັນຈະມີຫຼາຍລົດທີ່ວ່າເຮົາແບບ ເຮົາເຮັດຂ ອງມາ ເຮົາບໍ່ໄດ້ແບບໄປແຂ່ງວ່າ ເອີ ຂອງເຮົາແຊບທີ່ສຸດ ແມ່ນລະ ບໍ່ໄດ້ຄິດແບບຊັ້ນ. ເວລາເຮົາເຮັດອອກມາ ເຮົາເຮັດອອກມາແບບວ່າ ເອີ ລົດເຮົາໂຕນີ້ ເຮົາມັກເນາະ ແລ້ວບາງເທື່ອຜູ້ອື່ນເພິ່ນກໍຢາກກິນລົດນີ້ ມື້ນີ້ເພິ່ນອາດຈະຢາກກິນລົດເຮົາ ມື້ໜ້າເພິ່ນອາດຈະກິນລົດຂອງຕົວເອງ ເພາະວ່າ ພວກເຮົາເປັນຄົນແບບມັກກິນຕຳບັກຫຸ່ງອີ່ຫຼີ ລົດໃດກໍກິນໄດ້ ແບບຄັນແຊບນີ້ກິນໝົດເລີຍ ເຮົາບໍ່ໄດ້ແບບຕິວ່າຂອງເຮົານີ້ຊິແບບແຊບກວ່າໝູ່. ແລ້ວກະສ່ວນຫຼາຍຄົນບາງເທື່ອກະຄືແບບເຮົາແບບບໍ່ມີເວລາແມ່ນບໍ່ ຫາກມັກກິນອາຫານລາວຄືເກົ່າ ຫາກບາງເທື່ອເຂົາເຈົ້າກໍເອົາມາ mix ຂະໜາດແມ່ກັບພໍ່ດຽວນີ້ກໍຊື້ນ້ຳຕຳບັກຫຸ່ງເຮົາຄືກັນ ບໍ່ໄດ້ໃຫ້ຟຣີເລີຍ ເຂົາເຈົ້າຕ້ອງໄດ້ໄປຊື້ເອງໃນຮ້ານຄືກັນ. ຕ່າງຊ່ອຍລູກ ຕ່າງຊ່ອຍລູກເລີຍ ມັນຄ່ອຍແບບຂຶ້ນໆໄປຫັ້ນນະ ຫາກເຂົາເຈົ້າກໍ ອັນ ຊື້ແບບເອົາມາໂຮຍ ເພາະວ່າເຂົາເຈົ້າກໍເຖົ້າແລ້ວ ແລ້ວກໍບໍ່ມີເວລາແບບຕຳເອງ ເຂົາເຈົ້າກໍແບບເອົາມາໂຮຍ ອັນ ເຂົ້າປຸ້ນຈັ່ງຊັ້ນນະ ແລ້ວກໍກິນ ເຂົາເຈົ້າກໍຄືກັນນັ້ນລະ. ແລ້ວກໍມີ ຊັ້ນເປັນແບບວ່າເປັນຂອງເຂົາເຈົ້ານີ້ກໍເໝາະກັບເດັກນ້ອຍຄົນລາວທີ່ແບບວ່າອອກໄປຮຽນຢູ່ college ບໍ່ໄດ້ຢູ່ນຳພໍ່ນຳແມ່ ແລ້ວກໍບາງເທື່ອຕອນຢູ່ນຳພໍ່ນຳແມ່ກໍບໍ່ໄດ້ຮຽນເຮັດ ອັນນີ້ຄືສະດວກເນາະ ສະດວກ ເພາະວ່າລົດຊາດມັນກໍເຮັດມາແລ້ວກໍພໍດີກິນເລີຍເນາະ. ແມ່ນແລ້ວ ແລ້ວບາງຄົນທີ່ວ່າແບບເຂົາເຈົ້າເຮັດກິນເອງເປັນກໍຊື້ຄືກັນ ແລ້ວເຂົາເຈົ້າກໍວ່າ ເພາະມື້ນີ້ເຂົາເຈົ້າຢາກກິນລົດນີ້ ລົດເພື່ອເຂົາເຈົ້າກໍເຮັດແຊບຢູ່ແລ້ວ ແລ້ວເຂົາເຈົ້າວ່າມັກລົດເຮົາຄືກັນ ກໍເລີຍຊື້ຕະຫຼອດຄືກັນຫັ້ນນະ. ຫຼືວ່າຂີ້ຄ້ານ ຫຼືວ່າຄົນຂີ້ຄ້ານນີ້. ແມ່ນແລ້ວ ແມ່ນແລ້ວ ມື້ຂີ້ຄ້ານກໍມີ ມັນກໍບໍ່ເປັນຫຍັງ ເພາະວ່າຂີ້ຄ້ານແບບເຮົາວຽກຫຼາຍ ເຮົາກໍເມື່ອຍແມ່ນບໍ່? ມີຄົນໜຶ່ງ ອັນ ລາວໂທມາຈາກເທັກຊັສ ເປັນແມ່ ອັນ ລາວມີລູກຊາຍໄປ college ໄປຕ່າງລັດ ແລ້ວລາວໂທມາຖາມເຮົາ ແບບເຮົາກໍງົງໆໜ້ອຍໜຶ່ງ ລາວໂທວ່າ ອັນ ເຈົ້າ ອັນ ຜະລິດນ້ຳຕຳບັກຫຸ່ງບໍ? ເຮົາກໍວ່າ ໂດຍແລ້ວ ແມ່ນແລ້ວ. ລູກຊາຍວ່າ ດຽວນີ້ເພິ່ນຕຳບັກຫຸ່ງເອງເປັນແລ້ວ ລາວກໍງົງ ເຈົ້າໄປຮຽນມາແຕ່ໃສ ເພິ່ນຖາມຫັ້ນນະ. ແລ້ວເຮົາກໍວ່າ ອັນ ມັນມີໄດ໋ແມ່ ອັນທີ່ວ່າເຂົາເຈົ້າຂາຍ ແລ້ວເຮົາມາເຮັດ ແລ້ວກໍສຳເລັດຮູບ ແລ້ວເພິ່ນວ່າ ຢູ່ໃສ ເອົາເບີມາໃຫ້ແມ່ແດ່ ແມ່ຊິ ເພິ່ນກໍໂທມາຫາ ສັ່ງຊີມເບິ່ງແດ່ ຫຍັງຊີ້ ປະມານນັ້ນນະ. ລາວກໍເລີຍແບບ ໂອ້ ຂອບໃຈ ໄປເຮັດອອກມາແບບ ແມ່ກໍໃຫ້ແບບຕຳບັກຫຸ່ງ ດຽວນີ້ ຂຶ້ນ ປະມານນີ້. ຖ້າມາດຽວນີ້ກໍຖືວ່າ 3 ປີຜ່ານມານີ້ ກໍໄດ້ສັງເກດວ່ານ້ອງໆພາກັນເອົາສິນຄ້ານີ້ໄປແນະນຳ ເຂົ້າຕະຫຼາດໃຫຍ່ ແບບຕະຫຼາດຄົນເອເຊຍ ຄື Ranch 99 ບໍ ເປັນຈັ່ງຊີ້ນະ ເຫັນວ່າໄປລົງຕະຫຼາດນີ້ ເວລາບັດນີ້ລອງເວົ້າເຖິງວ່າ ແຜນການ ແລະ ແຜນການທຸລະກິດ ຫຼືວ່າແຜນການທີ່ເຈົ້າອອກມາຈຳໜ່າຍ ຫຼືວ່າ ມີເຮັດແນວໃດ ມີເຮັດແນວໃດ ໂທໄປຕິດຕໍ່ ໂທໄປຕິດຕໍ່ເຈົ້າຂອງຮ້ານເລີຍບໍ ແລ້ວໃຫ້ເຈົ້າເອົາສິນຄ້າເຂົ້າໄປ? ງ່າຍໆເລີຍ ພວກເຮົາຍ່າງເຂົ້າໄປເອງເລີຍ ບໍ່ໄດ້ນັດ ບໍ່ໄດ້ຫຍັງ ບໍ່ໄດ້ນັດ ບໍ່ໄດ້ຫຍັງເລີຍ. ຈັບ sample ເຂົ້າໄປ ແລ້ວແບບ ເອີ ຜູ້ຂ້ອຍມີນ້ຳຕຳບັກຫຸ່ງສຳເລັດຮູບເນາະ ມັນເປັນໄອເດຍໃໝ່ ແລ້ວກະຢາກໃຫ້ລອງຊີມເບິ່ງ ແລ້ວກະວາງໄວ້ໃຫ້ເຂົາເຈົ້າຊີມເບິ່ງ ບາງຄົນກະໂທມາ ບາງຄົນກະບໍ່ໂທມາ ເຮົາກະ ອັນ ຊີມໝາຍເຖິງຕຳ ຊີມໝາຍເຖິງຕຳ ຕຳຫຸ່ງຄາໝ່ອງເລີຍຫວາ? ບໍ່ ບາງໝ່ອງ ບາງໝ່ອງກະຕຳຄາໝ່ອງ ຄາໝ່ອງເລີຍ ເຂົາເຈົ້າວ່າ ຢູ່ຊິຄາໂກ ລາວວ່າຕຳໃຫ້ລອງເບິ່ງ ຕຳໃຫ້ກິນລອງເບິ່ງ ແລ້ວເຮົາກະຕຳແບບ ໂອເຄ ບັກຫຸ່ງ ເຈົ້າກະໄດ້ຫອບ ຫອບສາກໄປນຳເຈົ້າຊັ້ນນະ ເຂົາເຈົ້າໃຫ້ຢືມ ເຂົາເຈົ້າໃຫ້ຢືມ ແບບວ່າ ແບບເຮົາເປັນແບບ ready ນະ ເຂົາເຈົ້າຢາກໃຫ້ເຮັດຫຍັງເຮົາກະເຮັດ ຫາກແບບເຮົາເປັນຄົນແບບ ຄັນເຮົາຢາກເຮັດຈັ່ງໃດເຮົາກະເຮັດຈັ່ງຊັ້ນນະ ເຮົາຄິດຈັ່ງໃດເຮົາກະແບບໄປໂລດ ແລ້ວເຮົາກະເປັນຄົນແບບມັກ travel ຕະຫຼອດຢູ່ແລ້ວ ແລ້ວກະແບບ work hard play hard ແບບຄັນໄປແລ້ວບໍ່ຢາກເສຍເວລາເນາະ ໄປຫຼິ້ນນຳ ແລ້ວກະ ໄປຫຼິ້ນນຳ ກະເລີຍແບບໄປຂາຍນຳນະ ແລ້ວເຮົາກະເລີຍເອົາຊອສໄປ the you know three ເຮົາກະເອົາໄປວາງ ໄປໃຫ້ເຂົາເຈົ້າຊີມເບິ່ງ ແລ້ວເຂົາເຈົ້າກະໂທມາ ເຮົາເຂົ້າຕະຫຼາດໄດ້ແບບນັ້ນ ໝ່ອງ 40 ປາຍຕະຫຼາດນີ້ແຫຼະ. ເອີ 40 ເຂົ້າເອງ ແລ້ວນອກຈາກນັ້ນຈະເປັນ distributor ເຂົາເຈົ້າເອົາໄປໃຫ້ ແລ້ວກະ ດຽວນີ້ພາກັນຜະລິດທັນບໍ່? ດຽວນີ້ເພາະວ່າຖ້າເລີ່ມອອກໄປສົ່ງ ແລ້ວເຂົາເຈົ້າໝົດ ເຂົາເຈົ້າຊິສັ່ງມາ ເຂົາເຈົ້າພາກັນຜະລິດທັນບໍ່? ອັນ ມື້ວັນຈັນຜ່ານມານີ້ ເຮົາກະຜະລິດ ອັນ US Trading ເຂົາເຈົ້າຊິມາຮັບແມ່ນບໍ່? Distributor ຫັ້ນນະ ແລ້ວເຂົາເຈົ້າ order ແບບເດືອນລະເທື່ອຊັ້ນນະ ບາງເທື່ອກະ 22 ຊົ່ວໂມງ ແບບເຮັດ straight ເລີຍ ບໍ່ໄດ້ນອນ. ດຽວນີ້ເຮັດຢູ່ບ້ານ ດຽວນີ້ເຮັດຢູ່ບ້ານເລີຍ. No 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 ເຮັດຢູ່ຮ້ານ ເຮັດຢູ່ຮ້ານ ເຮັດຢູ່ ຮ້ານ ເຮັດຢູ່ຮ້ານ ບໍ່ເຄີຍເຮັດຢູ່ບ້ານຈັກເທື່ອ ເພາະວ່າ ແລ້ວກະເຮັດບໍ່ໄດ້. ແມ່ນລະເນາະ ເພາະວ່າເຮົາເຮັດທຸລະກິດແບບນີ້ ເຂົາເຈົ້າເນັ້ນຄວາມສະອາດ ແລ້ວກະທຸກຢ່າງຕ້ອງຖືກຕ້ອງຕາມລະບຽບເນາະ. ອັນ ແລ້ວກະຄັນເຮົາ ອັນ ສົ່ງຂ້າມ ອັນ ຂ້າມລັດ ຂ້າມລັດນະ ເຮົາຕ້ອງໄດ້ເຮັດ ເຮົາຕ້ອງໄດ້ມີ somewhere else ຕ້ອງມີໜັງສື. ເຮັດຢູ່ບ້ານນີ້ບໍ່ໄດ້ເລີຍ. ຄັນເຮົາຊິ ອັນ ເຮັດຢູ່ບ້ານ ເຮົາຂາຍໄປແບບ farmers market ແລ້ວມາຂາຍຢູ່ໃນລັດໄດ້. ແຕ່ຖ້າເຮົາເຮັດຕາມຫຼັກການເພິ່ນອີ່ຫຼີນະ ຈະເປັນແບບ ເຮົາຕ້ອງມີຮ້ານ ມີ license ຖ້າເຮົາສົ່ງອອນລາຍ ເຮົາສົ່ງອອກນອກລັດ. ແຕ່ວ່າກໍຖ້າເຮັດຂາຍສະເພາະໃນເນາະ ກໍບໍ່ຖາມນີ້ກໍໄດ້ ແລ້ວສາວໆ ແລ້ວສາວໆດຽວນີ້ ມີໂຄງການ ມີໂຄງການຊິຂະຫຍາຍ ໄປຮອດໃສ ໄປຮອດໃສ ເຮັດແບບໃດ? ມີຫຼາຍຄົນຈາກຄານາດາກໍຕິດຕໍ່ມາ ແລ້ວກະອັນນາ ຈາກອອສເຕຣເລຍ ແຕ່ວ່າເຮົາຕ້ອງໄດ້ຫາ distributor ທີ່ວ່າເພິ່ນຊິ you know ຊື້ຫຼາຍໆບັດດຽວ ມັນຈຶ່ງໄດ້ແບບລາຄາຖືກໃຫ້ ຄ່າສົ່ງແພງໜ້ອຍໜຶ່ງ customer ດຽວນີ້ກໍຄ່າ ແຕ່ຊື້ໄປຊີມເບິ່ງ ຄ່າສົ່ງບໍ່ຄືແພງ ບາງເທື່ອ 40 ດອນ ເພິ່ນກໍຈະຊື້ແບບຫົກປ່ອງໜຶ່ງ ຫາເຈົ້າຢາກຊີມເບິ່ງ ກໍເລີຍ ເວົ້າເຖິງເລື່ອງລາຄາ ລາຄາແບບໃດເອົາ? ລາຄາຈັ່ງໃດ? ລາຄາຂອງ ລາຄາຂອງສິນຄ້າຫັ້ນນະ ພວກພີ່ນ້ອງທີ່ຍັງບໍ່ເຄີຍຊື້ ແລ້ວເພິ່ນຢາກໄປຊີມເບິ່ງຫັ້ນນະ ຖ້າຊື້ອອນລາຍກໍ 5 ດອນ ແຕ່ວ່າຕ້ອງຈ່າຍຄ່າສົ່ງເອງ ເຮົາຈະມີອັນ chart ໃຫ້ເບິ່ງວ່າສັ່ງສ່ຳໃດມັນຈຶ່ງແບບຄຸ້ມລາຄາຄ່າສົ່ງນະ ແລ້ວກໍອັນນະ ດຽວໆ ຄ່າອັນໜຶ່ງເທົ່າໃດເກາະ? 5 ຫຼຽນ 5 ດອນ 5 ດອນລາເນາະ 5 ດອນ ແລ້ວກະອັນຕ້ອງໄດ້ຈ່າຍຄ່າສົ່ງນຳ ຈ່າຍຄ່າສົ່ງນຳ ແລ້ວກະຢູ່ຮ້ານເຮົາກໍບໍ່ຮູ້ວ່າເພິ່ນຂາຍເທົ່າໃດ ເຮົາກໍໃຫ້ suggest retail price ໃຫ້ເພິ່ນ suggest ລາຄາດຽວເລີຍບໍ່? ລາຄາດຽວເລີຍບໍ່? ຢູ່ອອນລາຍລາຄາດຽວ ຫາກອັນຮ້ານຫັ້ນນະ ເຂົາເຈົ້າແບບ ຄຸມເພິ່ນບໍ່ໄດ້ ເຮົາຄຸມເພິ່ນບໍ່ໄດ້ເດ້ ເພາະວ່າເຂົາເຈົ້າມີ strategy different ເດ້ ແມ່ນແລ້ວເນາະ ແມ່ນແລ້ວເນາະ ແມ່ນ ເພາະວ່າເຮົາຂາຍສົ່ງ ເຂົາເຈົ້າເອົາໄປຂາຍເອງ ເຂົາເຈົ້າໄປຂາຍເອງ ເຂົາເຈົ້າຕັ້ງລາຄາ ເຮົາ suggest ບໍ່ເກີນ 5 ຫຼຽນ 50 ຫາກບາງບ່ອນຫັ້ນນະ 6 ຫຼຽນ 7 ຫຼຽນ 7 ຫຼຽນ 8 ຫຼຽນກໍມີ ຫາກເຮົາຄຸມເພິ່ນບໍ່ໄດ້ເລີຍ ແລ້ວດຽວນີ້ຈຳໜ່າຍຢູ່ ອອກໄປຈຳໜ່າຍຢູ່ຈັກລັດລະດຽວນີ້? US Trading ວ່າເຂົາເຈົ້າອັນເອົາຂອງເຮົາເຂົ້າ 48 ລັດ 48 ລັດ ແຕ່ວ່າເຮົາບໍ່ຮູ້ວ່າ 48 ລັດ ແມ່ນ ຕະຫຼາດມັນມີຕົວໃດແດ່ ເພາະວ່າເພິ່ນບໍ່ໄດ້ເອົາ store list ໃຫ້ເຮົາຫັ້ນນະ ເພິ່ນແບບ ລາວ ອັນ usually ເຂົາເຈົ້າຂາຍແບບນ້ຳປາ ກະປິຈັ່ງຊັ້ນນະ ເຂົາເຈົ້າບໍ່ເຄີຍຕ້ອງໄດ້ເອົາ store list ໃຫ້ຄົນຫັ້ນນະ ເຂົາເຈົ້າກໍເລີຍບໍ່ມີ store list ໃຫ້ພວກເຮົາ ເຂົາເຈົ້າມີແຕ່ເອົາໄປໃຫ້ ເອົາໄປສົ່ງ ໄປສົ່ງ ໄປສົ່ງ ແລ້ວກໍແລ້ວ ແລ້ວເຮົາຫາເອງ ແບບຕອນລູກຄ້າໄປເຈີແລ້ວ ເຂົາເຈົ້າກໍບອກເຮົາ ແລ້ວເຮົາກໍໂພສໃຫ້ຄົນເບິ່ງວ່າມີເຂົ້າຕະຫຼາດນີ້ລະເດີ ຈັ່ງຊັ້ນນະ. ແລ້ວດຽວນີ້ ແລ້ວດຽວນີ້ສຳລັບພີ່ນ້ອງທີ່ຍັງບໍ່ຮູ້ເນາະ ວ່າເຂົາເຈົ້າຊິຖາມວ່າ ເອະ ເປັນຫຍັງຄືໃສ່ຊື່ນິນຈາ ຄືບໍ່ໃສ່ຊື່ຫຍັງທີ່ແບບວ່າເບິ່ງແລ້ວຮູ້ເລີຍວ່າເປັນຂອງຄົນລາວຈັ່ງຊີ້ນະ ແມ່ນຜູ້ໃດເປັນຄົນຕັ້ງຊື່ຂຶ້ນມາ? ນີ້ແມ່ນຊື່ຫຼິ້ນຂອງລາ ເລີຍ ແມ່ນລາວ ທີ່ວ່າລາວຕິດມາ ເຮົາກໍເລີຍ ມັນເປັນໄອເດຍລາວເນາະ ເຮົາກໍໃສ່ຊື່ຫຼິ້ນລາວຊະ ແລ້ວກໍເນາະ ມັນກໍມີຫຼາຍຫຼາຍຢ່າງ ນິນຈາກໍແບບໄວ ແລ້ວກໍທັນໃຈ ແມ່ນ ຊຶ່ງ ແມ່ນ ແລ້ວກໍໄວທັນໃຈ ແລ້ວກໍ accurate, how you say accurate? Precise ແບບເຮັດ like ບໍ່ຕ້ອງ guess ແມ່ນ ແຊບ ແບບແມ່ນຍຳແນ່ນອນເລີຍເນາະ ມັນຕ້ອງແບບມັນຍຳຕະຫຼອດຢູ່ແລ້ວ ແລ້ວກໍອັນ ມັນເປັນແບບ nickname ເຮົາມາຕັ້ງແຕ່ນ້ອຍຈົນໃຫຍ່ແລ້ວຫັ້ນນະ ກໍເລີຍໃສ່ຊື່ຕົວເອງເລີຍ ເອົາຊື່ເລ່ນໃສ່ ແລ້ວຖ້າວ່າອ່ານຢູ່ໃນໂຕສິນຄ້າ ມັນກໍຊິ ເຂົາເຈົ້າກໍພາກັນຂຽນປ້າຍວ່າເປັນອາຫານ ມີພາສາລາວຢູ່ແລ້ວ ມີພາສາລາວຂຽນ ມີພາສາລາວ ມີພາສາລາວພ້ອມເຊບອີກ ແມ່ນ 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 ຄົນຮູ້ຢູ່ແລ້ວ ໂດຍ ແລ້ວມັນກໍແປກດີ ເພາະວ່າມັນກໍບໍ່ຄືຄົນອື່ນເນາະ ບໍ່ຄືຄົນອື່ນ ຄົນອື່ນອາດຈະຊື່ລາວອີ່ຫຍັງຊີ້ ຖ້າເຮົາເວົ້າລາວໄດ້ ມາເວົ້ານຳເຂົາ ແລ້ວກໍຈະຮູ້ວ່າຂອງຄົນລາວເລີຍ. ໂອ້ຍ ສຸດເກັ່ງ ໂອ້ຍ ສຸດເກັ່ງເລີຍ ມາພາກັນມາຢູ່ອາເມລິກາ 30 ປາຍປີ ເວົ້າພາສາລາວເກັ່ງໆ ຟັງບໍ່ອອກເລີຍ. ມັນໄດ້ຖາມເບິ່ງ ມື້ນີ້ນະ ອັນ ສຳລັບພີ່ນ້ອງຄົນລາວເຮົານີ້ ເວລາ ເຮົາກໍຖືວ່າເຮົາ ເຮົາກໍຖືວ່າເຮົາມີຄວາມສຳເລັດເນາະ ໃນດ້ານທຸລະກິດ ໃນດ້ານການງານ ເຮົາຕ້ອງເບິ່ງວ່າ ເຮົາຕ້ອງເບິ່ງວ່າສິ່ງທີ່ເຮົາເຮັດມາ ເຮົາຕ້ອງແບບວ່າເອົາ ເອົາມາຊ່ວຍສັງ ເອົາມາຊ່ວຍສັງຄົມເຮົາໄດ້ແນວໃດ ມັນຊິ ມັນຊິມີປະໂຫຍດຕໍ່ສັງຄົມລາວເຮົາຢູ່ອາເມລິກາໄດ້ແບບໃດແດ່? ເຈົ້າມີໂຄງການຫຍັງບໍ່? ເປັນສັງຄົມ ມັນເປັນສັງຄົມສົງເຄາະ ເພາະວ່າບາງທີນີ້ເຈົ້າສອງຄົນກໍພາກັນເມືອລາວເນາະ ໄປຊ່ວຍພີ່ນ້ອງຢູ່ແຖວອັດຕະປື ເຊິ່ງກໍລອງເວົ້າໜ້ອຍໜຶ່ງດູວ່າ ມີຫຼາຍຢ່າງ ເພາະວ່າຕັ້ງແຕ່ເຮົາເຮັດອັນຜະລິດອັນນ້ຳຕຳຫວກມາ ຄົນກໍຈະຮູ້ເລື່ອງອັນປະເທດລາວຫຼາຍຂຶ້ນ ແມ່ນແລ້ວ ຈະຮູ້ອາຫານລາວຫຼາຍຂຶ້ນ ແລ້ວຄົນກໍຈະຮູ້ຈັກອັນບໍລິສັດເຮົາຫຼາຍຂຶ້ນ ຮູ້ຈັກ Ninja Food ໃສໆ ເຂົາເຈົ້າກໍຮູ້ ແລ້ວບັດນີ້ເຮົາກໍໃຊ້ອັນນາ ທີ່ວ່າເພິ່ນຮູ້ຈັກເຮົາເນາະ ເຮົາກໍໃຊ້ອັນນັ້ນຊວນເຊີນຄົນທີ່ວ່າຈະໄປຊ່ອຍ ຕອນເຮົາໄປຊ່ອຍອັດຕະປືຫັ້ນນະ ໃຜໄປມາ ເພາະວ່າເຂົາເຈົ້າຮູ້ຈັກ Ninja Food ວ່າເຮົາເປັນໃຜ ແລ້ວກໍຢູ່ແບບເຮັດ ແບບວ່າເຮົາຢາກເຮັດອັນນາ charity ເພິ່ນກໍມາຊ່ອຍຈາກຕ່າງລັດຫຼາຍລັດເນາະ ນັກຮ້ອງອີ່ຫຍັງກໍມາ ເຕັມ ຫຼາຍໆຄົນ ແບບ ກໍຈັດງານ ຈັດງານຫາເງິນລາຍໄດ້ ທີ່ວ່າເຮົາຈະໄປຊ່ອຍອັນນ້ຳຖ້ວມຢູ່ອັດຕະປືຫັ້ນ ແລ້ວກໍໄດ້ໄປ ແລ້ວກໍຂອບໃຈທຸກຄົນທີ່ວ່າມາຫັ້ນແຫຼະ ເຂົາເຈົ້າມາແບບມາຟຣີໝົດເລີຍ ແລ້ວກໍມາຊ່ອຍ ເຂົາເຈົ້າແບບຈ້າງປີ້ເງິນມາເອງເລີຍ ແລ້ວເຮົາ ແລ້ວກໍ ມາງານຢູ່ວັດເຮົາ ຄ່າມາຮ້ອງເພງເຮົາກໍບໍ່ໄດ້ຈ້າງ ແມ່ນ ແລ້ວກໍແບບ ລາວຈະ donate ຕອນໄປອັດປືໄປເອງເລີຍເນາະ ໄປເອງ ໄປຢາຍເອງ ເພື່ອຄວາມໝັ້ນໃຈ ໃຫ້ໝັ້ນໃຈໄປເລີຍວ່າພີ່ນ້ອງອັດຕະປືແມ່ນໄດ້ຮັບທຶນ ໄດ້ຮັບຄວາມຊ່ວຍເຫຼືອໂດຍກົງເລີຍເນາະ. ຢາກລອງເຮັດເອງວ່າມັນຊິເປັນຈັ່ງໃດນະ ໂດຍ ກໍເລີຍແບບໄປເອງ ເຮັດເອງເລີຍ. ເຮົາກໍເລີຍແບບໃຊ້ອັນນັ້ນ ທີ່ວ່າຄົນຮູ້ຈັກເຮົາໃນດ້ານນີ້ like ດຶງມາຊ່ອຍແບບເຮັດອັນນ່າ charity work ນຳພ້ອມ. ແລ້ວກະອັນ ຕັ້ງແຕ່ພວກເຮົາຕັ້ງອັນບໍລິສັດມາ ກໍມີຫຼາຍໆຄົນທີ່ວ່າຢາກເຮັດຄືກັນ ເຂົາເຈົ້າກໍແບບ ບາງເທື່ອກໍຊິ message ມາ ເຮົາກໍຊ່ອຍແບບແນະນຳວ່າພວກເຮົາເຮັດຈັ່ງໃດ ແນະນຳຄົນອື່ນນຳ ຫຼາຍໆຄົນ ແບບເຮົາບໍ່ໄດ້ແບບ ບໍ່ໄດ້ ອັນນັ້ນແມ່ນເທື່ອທຳອິດບໍ່ ເມືອລາວເທື່ອທຳອິດບໍ່? ເທື່ອທີສາມ. ອັນນີ້ເທື່ອທີ ເທື່ອທີສາມ ເທື່ອທີເຈັດ ເທື່ອທີເຈັດ ເທື່ອທີເຈັດ. ອີກ 10 ປີຊິຍ້າຍໄປຢູ່ລາວ. ໂອເຄ ໂອເຄ ແລ້ວບັດນີ້ເຮົາລອງເຖິງເລື່ອງວ່າ ໂຄງການ ໂຄງການໄລຍະຍາວເນາະ ມີ ມີໄປທາງໃດແດ່ ໂຄງການໄລຍະຍາວຂອງນ້ອງສອງຄົນ? ກໍເຮົາມີຢາກເຮັດອັນນ່າ product ອື່ນ ຢາກເຮັດສິນຄ້າອື່ນນອກຈາກນີ້ ແຕ່ວ່າຢາກໃຫ້ອັນນີ້ມັນໄປໄດ້ແບບຢູ່ຄົງດີ ໝັ້ນຄົງກ່ອນ ແລ້ວບັດນັ້ນເຮົາຄ່ອຍຄິດເຮັດສິນຄ້າອື່ນ ແລ້ວກະອອກຕ່າງປະເທດນຳ ຢາກໃຫ້ຕຳບັກຫຸ່ງອອກໄປຕ່າງປະເທດ ຢ່າງໜ້ອຍກໍແຄນາດາ ແຄນາດາ ຫຼືວ່າອອສເຕຣເລຍ ມີຫຼາຍ ຫວຽດກໍໂທຖາມ ທາງດຽວນີ້ນີ້ ເຮົາກໍເຊົ່າເພິ່ນຢູ່ວ່າ building ຫັ້ນນະ ອັນ ຢາກ build ຢາກມີ building ຂອງຕົວເອງແບບ from the ground up ເລີຍ. ແລ້ວຖ້າສົມມຸດຕ້ອງຕັ້ງບໍລິສັດເອງຈັ່ງຊີ້ນະ ເຮັດເປັນແບບບໍລິສັດໃຫຍ່ໆ ແລ້ວຕ້ອງຫາຄົນນັກລົງທຶນບໍ່ ຫຼືວ່າຕ້ອງໃຫ້ ຮອດໃສ? ຕອນທຳອິດຄົນຢາກລົງທຶນນຳຫຼາຍ ແຕ່ວ່າເຮົາຄິດວ່າມັນ ຢາກລອງເຮັດເອງ ຢາກລອງເຮັດເອງ ເຮົາກໍເລີຍລົງທຶນເອງດີກວ່າ ລົງທຶນແລ້ວຄ່ອຍໆໄປ ຄ່ອຍໆເປັນຄ່ອຍໄປ ແລ້ວເຮົາກໍຄ່ອຍຄິດອີກທີ ຖ້າຢາກໄດ້ນັກລົງທຶນ ຊິລົງທຶນນຳໄດ້ນະ ຫຼາຍຄົນເພິ່ນຢາກມາຮ່ວມ ຫຼາຍຢູ່ ແຕ່ວ່າເຮົາຮູ້ວ່າແບບບາງເທື່ອຄົນ ນັກລົງທຶນຫຼາຍ ມັນກໍມີປາກສຽງຫຼາຍ ທີ່ເຮົາຕ້ອງໄດ້ຟັງ ມັນຈະເດີນຍາກ. ຕອນນີ້ເຮົາເຮັດເອງກ່ອນ ແລ້ວບາງເທື່ອເຮົາຂະຫຍາຍໃຫຍ່ຂຶ້ນ ແລ້ວເຮົາຄ່ອຍເອົານັກລົງທຶນມາ. ເວລາຢູ່ ເວລາຢູ່ໂຕກ່ອນເນາະ ໃຫ້ມັນຢູ່ໂຕກ່ອນ ຄ່ອຍຈະເປີດຂະຫຍາຍກວ້າງອອກໄປເນາະ. ຖ້າເຮົາບໍ່ມີນັກລົງທຶນຫຼາຍ ກໍມີຄົນຫຼາຍ ມັນກໍແບບ ມັນຊ້າໜ້ອຍໜຶ່ງ. ແລ້ວຄິດວ່າ ແລ້ວຄິດວ່າສິນຄ້າຂອງນ້ອງສອງຄົນນີ້ອາດຕີຕະຫຼາດຮອດເມືອງລາວບໍ່? ຕີແຕກບໍ່? ໂອ້ ເຮົາກໍບໍ່ຮູ້ນະ. ແຊບຫຼາຍ ສົ່ງໄປໃຫ້ໝູ່ຊິມ ອີຫຍັງຢູ່ ເຂົາເຈົ້າກໍ ໂອເຄໄດ໋ ຈັ່ງຊີ້. ບາງເທື່ອເຮົາຊິເອົາຢູ່ລາວ ເຂົາເຈົ້າດີໃຈ ດີໃຈທີ່ວ່າເຫັນໄດ້ມີສິນຄ້າລາວ ເຂົາເຈົ້າກໍວ່າ ໂອ້ ຢາກກິນຕຳບັກຫຸ່ງຫຼາຍເນາະ. ເຂົາເຈົ້າດີໃຈນຳ ເຮັດໄດ້. ແມ່ນໆ. ເອີຍ ກໍດີໃຈ ເອີຍ ກໍດີໃຈ ເພາະວ່າສຳລັບເວລາມັນເຮັດໃຫ້ ຊ່ວຍໃຫ້ ເດັກນ້ອຍ ເດັກນ້ອຍລາວອາເມລິການີ້ ແບບຈັ່ງໃດ ແບບຈັ່ງໃດກໍຍັງໄດ້ກິນ ບໍ່ຕ້ອງໄດ້ຖ້າພໍ່ຖ້າແມ່ ພໍ່ຕູ້ແມ່ຕູ້ນະ ໄປໃສກໍ ເຮັດກິນເອງ ເຮັດກິນເອງ ແລ້ວກໍແນະນຳເດັກນ້ອຍ ຄືມັນຍົກລະດັບເນາະ ຍົກລະດັບລາວ ສິນຄ້າຂອງລາວ. ແມ່ນ ແລ້ວກໍເຮົາກໍ ຕັ້ງແຕ່ເຮົາເຮັດສິນຄ້າຂຶ້ນມານີ້ ຈະມີສິນຄ້າຫຼາຍອອກມາ ເຮົາກໍດີໃຈທີ່ວ່າມີຄົນລາວຄົນອື່ນທີ່ວ່າຊິຄິດເຮັດແນວອື່ນນຳ ແບບເປັນສິນຄ້າອື່ນເຫັນມາຫຼາຍຂຶ້ນຫັ້ນນະ. ດີໃຈທີ່ວ່າເຫັນເຂົາເຈົ້າອອກຕະຫຼາດນີ້ ຈັ່ງຊີ້ວ່າ ໂອ້ ຄືຢາກຄົນລາວ it's coming on strong you know like ເຂົ້າມາແບບມາແຮງ. ແຕ່ສຳລັບ ແຕ່ສຳລັບກໍຖືວ່າທຸລະກິດຂອງນ້ອງສອງຄົນນີ້ ດຽວນີ້ນີ້ເຖິງຊິເລີ່ມຕົ້ນໄດ້ 3 ປີ ແຕ່ກໍ ແລ້ວກໍໄປໄດ້ ແລ້ວກໍໄປໄດ້ດີ ກຳລັງໄປໄດ້ສວຍໄດ້ງາມ ແລ້ວກໍ ໂອກາດທີ່ ແລ້ວໂອກາດທີ່ມັນຊິຂະຫຍາຍໄປນີ້ກໍຖືວ່າ ເພາະວ່າ ກໍຖືວ່າດີທີ່ສຸດເນາະ. ກໍເລີຍຢາກຖາມວ່າຕັ້ງແຕ່ ເຮັດທຸລະກິດ ເຮັດທຸລະກິດມານີ້ ມີອຸປະສັກຫຍັງບໍ່? ອຸປະສັກຫຼາຍ ອຸປະສັກແຕ່ໂຕເຮົາເອງ ຄືວ່າບໍ່ໄດ້ນອນເນາະ ແລ້ວກະເຮົາຕ້ອງໄດ້ push ແຕ່ວ່າກະຖ້າອີ່ຫຍັງທາງນອກນີ້ ນອກກາຍນີ້ບໍ່ມີ ສ່ວນຫຼາຍຈະແມ່ນເປັນໂຕເຮົາເອງເນາະ push ໂຕເຮົາເອງ ຫຼືວ່າຈະເປັນ ສ່ວນຫຼາຍຄົນຈະຖາມວ່າ ຈະເປັນເອເຊຍ ເປັນຜູ້ຍິງ ຫຼືວ່າເປັນຄູ່ເພດດຽວກັນ ຈະມີອຸປະສັກໃນການເຮັດວຽກແບບທຸລະກິດບໍ່? ບໍ່ເຄີຍເຈີເລີຍເລື່ອງແບບນັ້ນ ເພາະວ່າເຮົາຄິດວ່າແບບເຮົາໝັ້ນໃຈຢາກເຮັດອີ່ຫຍັງ ເຮົາຄິດຢາກເຮັດອີ່ຫຍັງ ເຮົາກໍໄປເຮັດໂລດ ເຮົາບໍ່ຕ້ອງຄິດຂອງນອກກາຍແບບນັ້ນ ມັນຢູ່ທີ່ໃຈເຮົາທີ່ເຮົາຈະ push ຫັ້ນ ສ່ວນຫຼາຍຈະສູ້ກັບຕົວເອງ ຕ້ອງໄດ້ຕື່ນ ຕ້ອງໄດ້ເຮັດບໍ່ນອນ ຕ້ອງໄດ້ push ຕົວເອງ ມື້ນີ້ຕ້ອງໄດ້ເຮັດໃຫ້ໄດ້ອີ່ຫຍັງຊີ້ ສ່ວນຫຼາຍຈະເປັນ ແລ້ວເຮົາແບບ ເຮົາ push ເລື່ອງ business ແລ້ວເຮົາບໍ່ຢາກແບບເລື່ອງຄອບຄົວ ເຮົາກໍບໍ່ ແມ່ນ ເຮົາກໍຕ້ອງໄດ້ໄປຕະຫຼອດ ວ່າຄັນຜູ້ໃດມີ birthday ມີຫຍັງ ມີຫຍັງ ເຮົາກໍໄປຕະຫຼອດ ແລ້ວວ່າມີນັ້ນມີນີ້ ເຮົາກໍໄປຕະຫຼອດ ແລ້ວເຮົາກໍ business ເຮົາກໍບໍ່ຕົກ ເຮົາກໍເລີຍແບບຕ້ອງໄດ້ແບບ push ຕົວເອງ double ແບບຄົນອື່ນ ຫາກເຮົາກໍແບບ ມີຄວາມສຸກ ເມື່ອຍຫັ້ນມີຄວາມສຸກ. ແມ່ນໆ ເພາະວ່າມັນເປັນຂອງເຮົາເອງເນາະ. ແມ່ນ. ແລ້ວ ແລ້ວບັດນີ້ນີ້ ເອົາສຸດທ້າຍ ຄຳຖາມສຸດທ້າຍເລີຍເນາະ ເອື້ອຍຢາກຖາມວ່າ ໂດຍ ໂດຍແບບວ່າ ໂດຍແບບວ່າ ທຳມະຊາດນີ້ ຄົນລາວເຮົານີ້ສ່ວນຫຼາຍຊິບໍ່ຄ່ອຍມັກ ບໍ່ຄ່ອຍມັກເຮັດ ບໍ່ຄ່ອຍມັກເຮັດທຸລະກິດ ສຳລັບຄົນຢູ່ ສຳລັບຄົນຢູ່ອາເມລິກາເນາະ. ສ່ວນຫຼາຍກະຊິແບບວ່າຮຽນຈົບມາແລ້ວກະໄປຮັບລາຊະການ ໄປເຮັດນຳບໍລິສັດ ໄດ້ກິນເງິນເດືອນ ຄືເຮົາກະເຄີຍເຮັດຄືກັນ. ແຕ່ວ່າຊິມີຫົວ ແຕ່ວ່າຊິມີຫົວ ແລ້ວກະອອກໄປເຮັດທຸລະກິດດ້ວຍຕົວເອງ ແບບນ້ອງໆສອງຄົນນີ້ວ່າຍັງບໍ່ຄ່ອຍຫຼາຍ. ແລ້ວບັດນີ້ ແລ້ວບັດນີ້ນ້ອງຄິດວ່າມີຄຳແນະນຳຫຍັງບໍ່ໃຫ້ ໃຫ້ຄົນລາວເຮົາ ໃຫ້ຄົນລາວເຮົາ ແບບວ່າລຸ້ນນ້ອງລຸ້ນຫຍັງ ຢາກທີ່ເຂົາເຈົ້າແບບສົນໃຈເປີດທຸລະກິດ ເບິ່ງໃຫ້ເຈົ້າສອງຄົນເປັນແບບຢ່າງຈັ່ງຊີ້ນະ? ເຮົາຄິດວ່າອັນ ຄົນມີໄອເດຍຫຼາຍໃດ໋ ຫາກເຂົາເຈົ້າບໍ່ກ້າສ່ຽງ. ຖາມໃຜກະ ເຂົາເຈົ້າກະວ່າມີໄອເດຍເຮັດຊັ້ນຊີ້ ຫາກບໍ່ກ້າສ່ຽງ ແລ້ວກະເຂົາເຈົ້າຄິດນອກວ່າ ແບບນອກກາຍ ເຂົາເຈົ້າວ່າຢ້ານຄົນເວົ້າວ່າມັນຊິໄປບໍ່ລອດ ຫຼືວ່າຢ້ານຄົນແບບວ່າ ອຸ້ຍ ບໍ່ມີໃຜຊື້ດອກ. ແມ່ນແລ້ວ. ແຕ່ຖ້າເຮົາບໍ່ຟັງເລື່ອງຂອງແບບນອກກາຍແບບນີ້ນະ ແລ້ວເຮົາຈະເຮັດໄດ້. ເຮົາບໍ່ຕ້ອງຟັງເລື່ອງວ່າ ຖ້າເຈົ້າບໍ່ລອງເຈົ້າກໍບໍ່ຮູ້. ຖ້າເຈົ້າບໍ່ລອງ ເຈົ້າກໍອາດຈະຄິດແບບ you know ໂອ້ຍ ຂ້ອຍໜ້າຈະລອງເນາະ ອີກ 10 ປີຂ້າງໜ້າ ກັບມາທາງຫຼັງ ແບບວ່າເບິ່ງທາງຫຼັງວ່າ ເອີ ຄືບໍ່ລອງເຮັດວະ ເບິ່ງຜູ້ນີ້ລາວເຮັດອອກມາເປັນຈັ່ງໃດ ອີ່ຫຍັງຊີ້ນະ. ສຳລັບບໍ່ກ້າສ່ຽງ ບໍ່ຢາກກ້າສ່ຽງ ແລ້ວກໍ ຍັງບໍ່ທັນໄດ້ເລີ່ມ ແລ້ວໄດ້ເລີ່ມຍອມແພ້ກ່ອນລະ ຍອມແພ້ກ່ອນແບບ ຕອນເຮົາເຮັດ ເຮົາບໍ່ໄດ້ຖາມຜູ້ໃດວ່າແບບ ບໍ່ຖາມເລີຍ ເຮັດເລີຍ ຊື້ບໍ່ ຄັນຜູ້ຂ້ອຍເຮັດນ້ຳເຕົ້າຫຸ້ງ ບໍ່ສົນບໍ່ຫຍັງເລີຍ ເຮັດໂລດ ເຮັດໂລດ ແບບບຸກໂລດນະ ແລ້ວກະຄັນຊື້ບໍ່ຊື້ເຮົາກໍ ເລື່ອງຂອງເຈົ້າ. ຄັນເຮົາບໍ່ລອງເຮົາກໍບໍ່ຮູ້ແມ່ນບໍ່? ເຮົາລອງໄປແລ້ວກໍ ໂອ້ ຄົນກໍຊື້ຫຼາຍຢູ່ໃດ໋ ແລ້ວເຮົາກໍແບບບໍ່ໄດ້ນັ່ງແບບ ຄັນແບບພີ່ນ້ອງ ຫຼືວ່າໝູ່ໆໃກ້ໂຕບໍ່ຊື້ ເຮົາບໍ່ໄດ້ມານັ່ງແບບຄິດຄຽດໃຫ້ເຂົາເຈົ້າແມ່ນບໍ່? ເພາະວ່າຄົນທີ່ ເຂົາເຈົ້າອາດຈະບໍ່ແມ່ນລົດເຂົາເຈົ້າກໍມີ. ແມ່ນແລ້ວ ແມ່ນແລ້ວ ຫາກຄົນທີ່ວ່າແບບຊັບພອດເຮົາທີ່ສຸດຫັ້ນ ເປັນຄົນທີ່ວ່າພໍ່ແມ່ ແລ້ວກະຄົນໃກ້ໂຕກໍບໍ່ປານໃດ ເຮົາກໍບໍ່ໄດ້ນັ່ງຄິດວ່າ ເຖິງຄົນໃກ້ໂຕບໍ່ຊັບພອດກໍເຮົາບໍ່ເຮັດ ມັນກໍ ຄັນຊັ້ນມັນກໍບໍ່ ມັນໄປບໍ່ໄດ້ແມ່ນບໍ່? ຕ່າງຄົນ ຕ່າງຄົນຕ່າງ ແມ່ນແລ້ວ ແມ່ນແລ້ວ. ອາດຈະເປັນພໍ່ແມ່ຊັບພອດຕະຫຼອດ ພໍ່ແມ່ ພໍ່ແມ່ເຮັດອີ່ຫຍັງເພິ່ນກໍຊັບພອດຕະຫຼອດ. ແລ້ວກະ ເຮັດອີ່ຫຍັງເພິ່ນ ຄືກັນເລີຍ ແລ້ວກະພໍ່ແມ່ນີ້ ຄັນເຮົາໂພສອີ່ຫຍັງໄປຫັ້ນນະ ເປັນຜູ້ທີແລກທີ່ວ່າແຊເລີຍ ພໍ່ຫັ້ນນະ ແລ້ວລາວຢູ່ໃກ້ຕະຫຼາດໜຶ່ງຫັ້ນນະ ລາວໄປສະຕັອກເຂົາເຈົ້າຕະຫຼອດ ໂອ້ ອັນນີ້ຍັງເຫຼືອຫ້າກະປ໋ອງເດີ ລາວເທັກມາຕະຫຼອດວ່າ ໂອເຄ ເອົາມາສົ່ງ ຊັ້ນນະ ເພາະວ່າລາວພູມໃຈ ແລ້ວລາວກໍເບິ່ງແລ້ວ ໂອເຄ ລູກສາວແບບຊິໄປໄດ້ດີແລ້ວ. ຢ່າງໜຶ່ງຫຼັກຖານເນາະ ພໍ່ແມ່ຊັບພອດຕະຫຼອດ ແບບເຮົາຈະເຮັດອີ່ຫຍັງ ຕັ້ງແຕ່ໃດມາ ເຮົາຈະຄິດເຮັດອີ່ຫຍັງ ໂອເຄ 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 ເອົາອີ່ຫຍັງ ຂອງອີ່ຫຍັງມາອີກແລ້ວ ເຕັມບ້ານ ໂອເຄ ຂົນມາຕະຫຼອດ ເຕັມບ້ານຕະຫຼອດ. ອັນນີ້ກະ ຈັ່ງໃດກະ ຈັ່ງໃດກະ ເຮົາກະຊິໝົດຄຳຖາມຕໍ່ນ້ອງສອງຄົນ ແລ້ວກະ ຢາກໃຫ້ຝາກ ຢາກໃຫ້ຝາກເນາະ ທາງພໍ່ແມ່ພີ່ນ້ອງຄົນລາວເຮົາ ຖ້າວ່າເຫັນວິດີໂອນີ້ກະຂໍຄວາມຊ່ວຍເຫຼືອສະໜັບສະໜູນນ້ອງສອງຄົນ ທັງແອນ ແລະ ກັບຫຼ້າເນາະ ຊຸກຍູ້ສິນຄ້າຂອງຄົນລາວເຮົາ ທີ່ເຮັດຢູ່ອາເມລິກາເອງ ໂດຍຄົນລາວເອງ ແລ້ວກະຊ່ວຍເປັນການຊ່ວຍເຫຼືອນ້ອງ ແຊອອກໄປ ແລ້ວກະລອງຊື້ເອົາມາຊິມເບິ່ງເນາະ. ແລ້ວຈັ່ງໃດກໍຂໍໃຫ້ນ້ອງສອງຄົນປະສົບຄວາມສຳເລັດ ແລະ ມື້ໃດພ້ອມທີ່ຊິຢາກມີລາຍທຶນກະ ດຽວຕິດຕໍ່ ກ່ອນໝູ່ເລີຍເດີ. ໂອເຄ ຂອບຄຸນ. ໂອເຄເນາະ ໂອເຄ ຂອບໃຈທຸກຄົນ ເອົາໄວ້ເລີຍ ເທື່ອໜ້າເຮົາເຈີກັນໃໝ່. ສະບາຍດີ ສະບາຍດີ.